ນວັນທີ 16 ມິຖຸນາ 2025 ຜ່ານມາ, ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມສະຫຼຸບລາຍງານການຈັດຕັ້ງປະຕິບັດວຽກງານໄລຍະຜ່ານມາຂຶ້ນທີ່ສະໂມສອນສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ພ້ອມນີ້ມີຮອງລັດຖະມົນຕີ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງພະແນກ, ອຳນວຍການ, ຮອງອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ ພ້ອມດ້ວຍພະນັກງານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ກີແກ້ວ ສິງນຳວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດແຜນພັດທະນາກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ປະກອບມີສີ່ແຜນງານໃຫຍ່ ຄື ແຜນງານຄ້ຳປະກັນສະບຽງອາຫານ, ແຜນງານຜະລິດກະສິກຳເປັນສິນຄ້າ, ແຜນງານຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ແຜນງານພັດທະນາຊົນນະບົດ. ຜ່ານການຈັດຕັ້ງປະຕິບັດຮອດປັດຈຸບັນ, ລວມຍອດຜະລິດຕະພັນພາຍໃນຂອງຂະແໜງກະສິກຳ ແລະ ປ່າໄມ້ ສາມາດບັນລຸໄດ້ 2.75 ສ່ວນຮ້ອຍຕໍ່ປີ, ລື່ນແຜນສະພາຮັບຮອງ 0.25 ສ່ວນຮ້ອຍ, ກວມເອົາ 19.5 ສ່ວນຮ້ອຍຂອງ GDP. ຂອງແຜນງານຄ້ຳປະກັນສະບຽງອາຫານ ສາມາດຜະລິດໄດ້ທັງໝົດ 6.4 ລ້ານໂຕນຕໍ່ປີ, ລື່ນແຜນການ 3 ສ່ວນຮ້ອຍ, ໃນນັ້ນມີເຂົ້າ 3.77 ລ້ານໂຕນ, ພືດສະບຽງອາຫານ 2.34 ລ້ານໂຕນ, ລື່ນແຜນການ 10 ສ່ວນຮ້ອຍ. ການຜະລິດຊີ້ນ, ປາ, ໄຂ່ ໄດ້ 519,940 ໂຕນ, ເທົ່າກັບ 90 ສ່ວນຮ້ອຍຂອງແຜນການ. ການເຈລະຈາເປີດຕະຫຼາດຮອດປັດຈຸບັນ ສຳເລັດການເຊັນສັນຍາ ແລະ ສາມາດສົ່ງອອກໄດ້ເປັນທາງການ 74 ລາຍການ, ໃນນັ້ນໄປສາທາລະນະລັດປະຊາຊົນຈີນ 39 ລາຍການ, ໄປສາທາລະນະລັດສັງຄົມນິຍົມຫວຽດນາມ 18 ລາຍການ ແລະ ລາຊະອານາຈັກໄທ 17 ລາຍການ. ການລ້ຽງປາ ແລະ ການປຸງແຕ່ງປາແບບທັນສະໄໝຢູ່ແຂວງຈຳປາສັກ, ໂຮງງານຂ້າສັດ ແລະ ປຸງແຕ່ງຊີ້ນທັນສະໄໝຢູ່ນະຄອນຫຼວງວຽງຈັນ, ການລ້ຽງງົວນົມ, ງົວຊີ້ນແບບອຸດສາຫະກຳທັນສະໄໝຢູ່ແຂວງຊຽງຂວາງ ແລະ ແຂວງເຊກອງ, ການລ້ຽງງົວ, ຄວາຍແບບເປັນຟາມທັນສະໄໝເພື່ອສົ່ງອອກຢູ່ແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງໄຊຍະບູລີ, ການລ້ຽງງົວແບບເປັນຟາມຄົບວົງຈອນ ນັບຕັ້ງແຕ່ຜະລິດແນວພັນງົວ, ຜະລິດລູກງົວ ຈົນຮອດການທອມງົວເປັນຊີ້ນເພື່ອຈຳໜ່າຍຢູ່ນະຄອນຫຼວງວຽງຈັນ, ການຜະລິດໄກ່ພັນໄຂ່, ໄກ່ພັນຊີ້ນແບບເປັນຟາມ, ການລ້ຽງໄກ່ລາດແບບເປັນຟາມຄົບວົງຈອນທັນສະໄໝຢູ່ແຂວງສະຫວັນນະເຂດ, ນະຄອນຫຼວງວຽງຈັນ, ຫຼວງພະບາງ, ໄຊຍະບູລີ, ເຊກອງ, ຫຼວງນ້ຳທາ ແລະ ແຂວງວຽງຈັນ, ໂຮງງານຜະລິດຫົວອາຫານສັດຢູ່ນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ, ວຽກງານປູກຝັງ, ການນຳໃຊ້ເນື້ອທີ່ນາມີຊົນລະປະທານ, ການປູກຖົ່ວເຫຼືອງແບບຝັກສົດ, ປູກພືດຜັກທີ່ມີການປຸງແຕ່ງຫຸ້ມຫໍ່ໄດ້ມາດຕະຖານເພື່ອສົ່ງອອກເພີ່ມຂຶ້ນ, ສິນຄ້າມີມາດຕະຖານ, ມີການກວດກາ, ຢັ້ງຢືນສະຖານທີ່ປະກອບການ ຫຼື ອອກໃບຢັ້ງຢືນສຸຂະພາບພືດ, ສາມາດກວດສອບໄດ້, ສ້າງຄວາມເຊື່ອໝັ້ນໃຫ້ແກ່ປະເທດຄູ່ຄ້າໄດ້ຫຼາຍຂຶ້ນ, ການບໍລິການດ້ານກົນຈັກກະສິກຳທີ່ທັນສະໄໝເຂົ້າໃນການຜະລິດໃຫ້ໄດ້ຫຼາຍຂຶ້ນ. ໃນພິທີ, ທ່ານ ບຸນທະວີ ໄຊຍະເພັດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງກະສິກຳ ແລະ ປ່າໄມ້ ໄດ້ຂຶ້ນຜ່ານແຈ້ງການສະບັບເລກທີ 639/ຄຈສພ ລົງວັນທີ 12 ມິຖຸນາ 2025 ວ່າດ້ວຍການຮັບຮອງເອົາການອອກພັກການຮັບອຸດໜູນບຳນານຂອງພະນັກງານກະຊວງກະສິກຳ ແລະ ປ່າໄມ້ ຂັ້ນຫົວໜ້າກົມ ມີທ່ານ ຄຳພອນ ມູນລະໄມ ຫົວໜ້າກົມກວດກາປ່າໄມ້, ທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ, ທ່ານ ປະລິນຍາເອກ ນີວົງ ສີປະເສີດ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ທ່ານ ປະລິນຍາເອກ ກາວີພອນ ພຸດທະວົງ ຫົວໜ້າກົມລ້ຽງສັດ ແລະ ການປະມົງ. ພ້ອມນີ້ຍັງໄດ້ປະກາດຂັ້ນຮອງຫົວໜ້າກົມຈຳນວນ 13 ທ່ານ, ຍິງສອງທ່ານ.